ຕູ້ເດັ່ນເດ້ ຕູ້ເດັ່ນນີ້. ຂ້ອຍກໍຄິດຮອດ ຫຼານກໍຄິດຮອດຢູ່ ແມ່ມັນຢາກເອົາເມືອກໍຂ້ອຍກໍໃຫ້ ຫາກພີ່ເອື້ອຍເມຍບໍ່ໃຫ້ຫະ ຖ້າແມ່ຍ່າໂຕອອກມາແຕ່ຄຸກແລ້ວຈັ່ງອອກ. ງອມ ຄິດຮອດຄືກັນຫັ້ນລະ ເມຍບັກອັນນີ້ ເມຍລູກຂ້ອຍນີ້. ແຕ່ຂ້ອຍກໍລ້ຽງແຕ່ນ້ອຍໆ ພຸ້ນ ພະຍົດເດ້ ອີມິນນີ້. ລ້ຽງເດ້ ລ້ຽງຫຼານ ບັດໃຫຍ່ມາບັດລາກເອົາໜີປະ ກໍຄືທີ່ຂ້ອຍ ໂອ້ຍ ກໍເຂົາຈະບໍ່ໃຫ້ຫະ ຄວາມຮູ້ສຶກຂອງຂ້ອຍຈັກຈະໄດ້ ຂາດໄປເລີຍນະ ຍາຍນະ ຂາດຄວາມຕິດ ຢາກຂາດເລີຍແຫຼະຂ້ອຍ. ພາມາດພຸ້ນລາວໂທຕະຫຼອດເດ້ ໂທຍາມໃດລາວວ່າ ໂຍມແມ່ ໂທຫາຫຼານຢູ່ບໍ່? ບໍ່ວ່າ ເອົ້າ ຄືບໍ່ໂທຫາມັນແດ່ ວ່າຊັ້ນ. ບໍ່ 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 ໂຍມແມ່ບໍ່ໂທ ບໍ່ມີກຳລັງໃຈ ໂຍມແມ່ວ່າ. ລາວກໍຫົວ ຢູ່ນຳລູກນຳຫຼານຍາກ ພີ່ນ້ອງ 500 500 ຕະຫຼອດ ຝາກໃຫ້ອີນີ້ ຄູ່ມື້ນີ້ ຢູ່ວັດພຸ້ນ ຝາກໃຫ້ຫຼານເດືອນ 500 500 ຮຽນເນາະ ຝາກເງິນ. ຂ້ອຍລະວ່າ ຢ່າຝາກນາ ວ່າ ແມ່ມັນກໍບໍ່ໄດ້ທຸກ ຄູບາເອີຍ ວ່າຝາກເຮັດຫຍັງ ວ່າແມ່ເຂົາທຸກຈະໄຄນະ. ໂອ້ ບໍ່ທຸກເຮັດຈັ່ງໃດເນາະ ລ້ຽງຫຼານ ລາວວ່າ ນັ້ນແຫຼະ ລາວຮູ້ ຫຼານບໍ່ໄດ້ ກໍຢ່າເທາະ ລາວວ່າ. ມັນແມ່ນຢູ່ ຄູບາເວົ້າກໍຢ່າ ຫາກຄວາມຮູ້ສຶກຂອງໂຍມແມ່ນີ້ເສຍໃຈແຮງວ່າ. ເຂົ້າໃຈຢູ່ ລາວກໍວ່າຢູ່ດອກ. ລາວກໍບໍ່ເວົ້າຫຍັງ ເວົ້າສ່ຳນີ້ແຫຼະ. ແມ່ນແຫຼະ ຂ້ອຍບໍ່ເຄີຍໂທອີ່ຫຼີເດ້ ເປັນເດືອນເລີຍເດ້ ເດືອນສອງເດືອນແລ້ວນີ້. ເຈົ້າກໍບໍ່ໂທລົງເບິ່ງເນາະ? ໂທ ຂ້ອຍກໍບໍ່ໂທ. ໃຜກໍຄິດຮອດຄືກັນລະຫຼານ ມັນຄິດຮອດ ພຸ້ນແຫຼະ ໄປໂທຖາມພະມາດພຸ້ນແຫຼະ ຄິດຮອດຄືກັນພີ່ນ້ອງເອີຍ. ຖາມພະມາດໄວ້ ອີແມ່ເດ ອຸ້ຍແຫ້ວເດ ຢູ່ດີມີແຮງຢູ່ບໍ່ກັບຕູ້ຫົດ. ຢູ່ດີມີແຮງຢູ່ເນາະ ວ່າຊັ້ນ ພະມາດວ່າ. ໂອ້ ໄທທາງອອກນີ້ເນາະ ອັນເມຍໄອ້ມືດນີ້ເນາະ ໄປເອົາຜົວຢູ່ພຸ້ນ. ມັນໄດ້ສອງເມຍແລ້ວນະ. ບໍ່ແມ່ນອີນາຍດຳໆຫັ້ນບໍ່ ແມ່ເຖົ້າລາວ? ດຳໆ ຜົມກຸໆ ເຕ້ຍໆ ຫັ້ນ ອ້ວນໆ ຫັ້ນເດ. ແມ່ນັ້ນລາວນະ ຜູ້ກິນເຫຼົ້າບຸນບ້ານເຮົາຫັ້ນນະ. ເຮືອນດຳໆ ນີ້ ຕ່ຳໆ ຕຳຜົມຍິກໆ.